ສະບາຍດີ ສະບາຍດີ ສະບາຍດີ. ເປັນໃດ ສະບາຍດີບໍ່ຊຸມື້ນີ້? ເອີ ສະບາຍດີ. ບໍ່ໄດ້ເປັນຫຍັງຫວາ? ເປັນພຸ້ນແຫຼະ ເຈັບຫົວເຂົ່າເດົາໆ. ເຈັບຫົວເຂົ່າ? ເອີ ເຈັບອີ່ຫຼີເນາະ. ເຈັບແຕ່ຫົວເຂົ່າບໍ່? ເອີ. ກິນເຂົ້ານອນຫຼັບຫວາ? ເອີ ນອນຫຼັບ. ກິນເຂົ້າແຊບນອນຫຼັບຢູ່ຫວາ? ກໍເພິ່ນໄປປຸກ ກໍປຸກ ຄັນນອນຈຸກແລ້ວກໍບໍ່ໄດ້ຫົວເມືອ. ໃຜປຸກ? ເອົາ ຜູ້ໃດບໍ່ເອີ້ນຫັ້ນ ນ້ອງນົມຫັ້ນແຫຼະ. ໃຜມານອນນຳ? ນອນຜູ້ດຽວ ຂ້ອຍນອນກັບໃຜ? ຢ້ານວ່າລູກຫຼານມານອນນຳ. ບໍ່ ເຂົາບໍ່ດຸອີຫຍັງບໍ່. ເປັນແນວໃດບໍ່ດຸ? ເຂົາບໍ່ເຄີຍໄປນອນ. ບໍ່ ໃຜຫາຢູ່ຫາກິນ ເຮັດຢູ່ເຮັດກິນໃຫ້ຊຸມື້? ເຮັດ ເຂົາເຈົ້າ ຄັນເຂົາເຈົ້າມີ ເຂົາເຈົ້າໃຫ້ ເຂົາເຈົ້າບໍ່ມີເລີຍ ເຂົາຢູ່. ໃຜມີ? ຜູ້ນັ້ນ ເຮືອນນີ້ມີ ເຂົາເຈົ້າໃຫ້. ເຮືອນນີ້ເຮືອນໃຜ? ເຮືອນຜູ້ນີ້ ເຮືອນນ້ອງບໍ່? ເອີ ເຮືອນນ້ອງ. ແລະເຈົ້າເດ້ຊະ? ແລ້ວກໍເຮືອນນ້ອງຊາຍນີ້ກໍ ຄັນເພິ່ນມີ ເພິ່ນເອົາເມືອໃຫ້. ນ້ອງຊາຍໂຕໃດ? ນ້ອງຊາຍໂຕນີ້. ອ້າວ ມີນ້ອງຮອບນີ້. ເອີ. ແຕ່ລູກຫຼານເຈົ້າບໍ່ມີເອງ ລູກຫຼານເອງເນາະ? ເອີ ບໍ່ມີລູກຫຼານ ບໍ່ມີ. ຖືວ່າຢູ່ຄົນດຽວ? ເອີ ຢູ່ຄົນດຽວ. ຕາຍແລ້ວ ບໍ່ມີຄົນລ້ຽງບັດນີ້. ໃຜເຮັດນາລ້ຽງ? ປີນີ້ແມ່ນບໍ່ ນ້ອງຊາຍ ເຮັດໄດ້. ເອີ ຍັງ ຢາກໄດ້ໝົດແລ້ວ. ຢາກໄດ້ຫຍັງ? ເພາະວ່າຈັກໄດ້ກິນ ຈັກບໍ່ໄດ້ກິນແລ້ວ. ເອີ ເພິ່ນຫວ່ານຫວາ? ເອີ. ເພິ່ນບໍ່ເຄີຍເຮັດນາ ເພິ່ນຫາກໍເຮັດປີນີ້ກັບປີກາຍນີ້ລະເຮັດ. ຄົງມາຫາຄູມາເຮັດ ເພິ່ນນັ້ນ ບໍ່? ອໍ ຄົງມາຫາຄູມາເຮັດນາ. ກໍຈັກແຫຼະ ຈັກຊິຫາໃຜ. ເຮັດໄປຊັ້ນນະຫະ ລຽວມາພີ້. ຂ້ອຍຢາກໄດ້ຜົວຂ້ອຍດຽວນີ້ນັ້ນ. ເອົ້າ ຫັນມາພີ້ຕິ ຢາກໄດ້ຫວາ? ວ່າມາ. ຂ້ອຍຢາກໄດ້ຜົວແລ້ວໄດ໋. ເປັນຈັ່ງໃດຈຶ່ງຢາກໄດ້ຫວາ? ໄດ້ເຖົ້າກໍກູເອົາ ກໍນັ້ນ ມາເຮັດກິນໃຫ້ກູກິນ ມາລ້ຽງຄວາຍໃຫ້ກູ. ເອົາ ຄວາຍຈັກໂຕ? ຄວາຍສາມໂຕ ສີ່ໂຕ. ຄວາຍສີ່ໂຕ. ເອີ ຫ້າຂາຍແລ້ວເດ້. ຮະ? ໂຕຫ້າໃຫ້ຂາຍແລ້ວເດ້. ຂາຍເທົ່າໃດ? ຂາຍປຸ້ນບ້ານເຮົານີ້ເດ້ ເຂົາເປັນ. ຂາຍຫຼາຍປານໃດນະ? 10,000. ແລ້ວໃຜໄດ້ເງິນຫະ? ຮະ? ບໍ່. ເຈົ້າໄດ້ຈ້ະ? ຂ້ອຍບໍ່ໄດ້ພໍລູກ. ເອົ້າ ເອົ້າ ມັນວ່າຢ່າເຮັດນາ ໃຫ້ມັນ. ເຈົ້າບໍ່ໄດ້ຈັກກີບ ພໍເດືອນໄດ້ຈັກພັນສອງພັນບໍ່ໄດ້? ບໍ່. ເອີຍ ໃຫ້ມັນ ມັນວ່າຢ່າເຮັດນາ ໃຫ້ມັນເຮັດ. ຂາຍຄວາຍເຮັດນາ ຫາກໍຂາຍຫວ່າງໃດນີ້? ຈັກມັນຂາຍ ມັນເຮັດຫຍັງ ຈັກມັນຈະເຮັດມາຫຍັງລະ. ມັນວ່າຢາກໄດ້ເງິນ 10,000 ຂ້ອຍໃຫ້ມັນຂາຍຄວາຍ. ເອີ ເຫຼືອສີ່ໂຕບັດນີ້. ເອີ ເຫຼືອສີ່ໂຕ. ແລ້ວໃຜລ້ຽງຄູ່ມື້ນີ້? ເຂົາແມງວົກໃຫ້ ເຂົາເຈົ້າແມງວົກໂຕໜຶ່ງແຫຼະ. ເອີ ຍັງສາມກູ. ຄ່າເຂົາລ້ຽງໃຫ້ໂຕໜຶ່ງເນາະ. ເອີ ຍັງສາມ. ເອີ ກໍເຂົາລ້ຽງຕໍ່ອີກບັດນີ້. ເອີ ເຂົາລ້ຽງຕໍ່ ໃຫ້ເຈົ້າລ້ຽງ ລ້ຽງຕໍ່ ຄວາຍເຂົາອີກ. ເຈົ້າຫັ້ນໄດ້ແຕ່ເປັນເຈົ້າຂອງເນາະ ແຕ່ເຂົາລ້ຽງເນາະ. ເອີ ແລ້ວຄິດຢາກມີຄູ່ ເອີ ຢາກໄດ້ມາລ້ຽງຄວາຍນີ້ຕິ? ເອີ ຢາກໄດ້ຜູ້ມີໜຶ້ງເຂົ້າໃຫ້ກິນ ຫາກິນໃຫ້ກິນ. ເອີ ເອີ ຄິດຢາກມີຄູ່ໜຶ້ງເຂົ້າໜຶ້ງນ້ຳໃຫ້ກິນເນາະ ຟັງເວົ້ານີ້. ເອີ ປາໂຕ ໃຫ້ຜົວຊວນໄປນັ້ນໄປນີ້ ຢ່າມັນ. ຂ້ອຍຢາກໄດ້ອີ່ຫຼີເດ້ ນ້ອງເອີຍ. ເວົ້າອີ່ຫຼີຕິ? ເວົ້າອີ່ຫຼີແຫຼະ. ບໍ່ໄດ້ເວົ້າຫຼິ້ນ. ເວົ້າອີ່ຫຼີແຫຼະ. ຄັນຢາກໄດ້ຊິເອົາສ່ຳໃດບໍ່? ຢາກໄດ້ ຄັນຈະເອົາ ເຖົ້າກໍເອົານະ. ເຖົ້າສ່ຳໃດກະວ່າກະຊິ ອັນເທື່ອເຂົາເຖົ້າບໍ່ແຂງແຮງໄດ້ຊະເອົາ. ເອົາ ເຖົ້າບໍ່ແຂງແຮງນີ້ເອົາເຮັດໄປຊັ້ງ. ເອົາຊິແຂງແຮງເຮັດໄຮ່ເຮັດນາໄດ້ຫັ້ນບໍ່? ເອີ ແລ້ວບັດໂຕບັດເຮັດບໍ່ໄດ້ໄດ້ຊະ. ເຮັດບໍ່ໄດ້ກໍຢູ່ແລ້ວ. ເອົາແລ້ວ ເຂົາຊິເອົາຕິ ເຮົາບັດເຮັດຫຍັງບໍ່ໄດ້. ຈັ່ງວ່າ ຍ່າງໄດ້ຢູ່ຫວາ? ຍ່າງກໍບໍ່ໄດ້. ຕາຍແລ້ວ ຍ່າງບໍ່ໄດ້ ຍັງມີຄູ່. ອ່ະ ຍັງມີແລ້ວ ບໍ່ມີໃຜປົວ ຄັນມັນມີຄົນປົວມັນກໍຊິຍ່າງແລ້ວ. ແລ້ວລາວມາເຮັດຫຍັງນະ? ເຮັດກະບລາຫັ້ນແລ້ວ. ຮະ? ເຮັດທີ່ໝໍ້ນັ້ນແຫຼະ. ເອີ ວັນສິນນີ້ມື້ນີ້ເນາະ. ເອີ ບອກເພິ່ນ ຊິຫຍິບຖ້ວຍໝາກເບັງ. ເອີ ຖ້ວຍບໍ່ ຖ້ວຍກ້ວຍ ມັນຫຍັງເຂົາເອີ້ນວ່າ ຖ້ວຍໝາກເບັງບໍ່? ຢາກໄດ້ຜົວເຍອະ. ຂັນໝາກເບັງ. ເອົາ ເວົ້າອີ່ຫຼີ ຫຼືເວົ້າຫຼິ້ນນີ້? ເວົ້າອີ່ຫຼີ. ປາໂທ້ ປ້ານ້ອຍປານນີ້ແລ້ວຍັງຢາກໄດ້ຜົວ ຂ້ອຍກໍງຶດແລ້ວ. ແຕ່ຂ້ອຍຊ່ຳນີ້ກໍຍັງບໍ່ຢາກເອົາ ແລ້ວເຈົ້າຍັງຢາກໄດ້ຕິ? ອ້າວ ພໍມີຄູ່ເວົ້າບໍ່? ເອີ ພໍມີຄູ່ເວົ້າ. ປາ ຢາກໄດ້ແລ້ວຢູ່ຄົນດຽວເລີຍລາວ. ເອົາ ສົມມຸດວ່າ ແລ້ວເຈົ້າມີຫຍັງໃຫ້ເຂົາ ມີມູນມີມັງນີ້ບໍ່? ມີໄຮ່ມີນາ ສົມມຸດວ່າເຂົາເອົາເຈົ້ານີ້ ເຂົາລ້ຽງເຈົ້າ ເຂົາກໍຢາກໄດ້ລະມູນເຈົ້າ. ເອົ້າ ຈັ່ງວ່ານີ້ ຮະ ລ້ຽງຊື່ໆ ໃຜຊິມາລ້ຽງ? ຢາກລ້ຽງແລ້ວກໍຢ່າຕົວະ. ເວົ້າຫຼິ້ນນີ້ແຫຼະ. ເຖົ້າປານນີ້ເອົາຜົວລູກກໍບໍ່ໄດ້ເວີຍ. ຢ້ານວ່າມີແບບວ່າມີຄູ່ເວົ້າ ໝູ່ເວົ້າໝູ່ຈານຳກັນຫັ້ນນາ ພໍໄດ້ ບໍ່ແນ່ເດ້ ຄົນເຮົາເນື້ອຄູ່ມັນຊິມາເນາະ. ຂະໜາດເຖົ້າກໍຍັງໄດ້ເດັກນ້ອຍກໍມີ ເຫັນນະ ຄົນໄທຫາ ເຖົ້ານີ້ເອົາເດັກນ້ອຍກໍມີ ອີ່ຫຼີເດ້. ອັນນີ້ກໍບໍ່ແນ່ເດ້ເນາະ ຫາເນື້ອຄູ່ຫາກໍເກີດເນາະ. ແມ່ນຫວາ? ໂອ້ຍ ເຂົາມາເອົານີ້ແຫຼະ ເຖົ້າແລ້ວ. ຈັກແລ້ວ ເວົ້າບໍ່ໄດ້ໃດ໋. ເຂົາຍັງກໍບໍ່ໄດ້ ເພາະເຂົາຢາກເອັກຊ່າງ. ປີໜ້າຄົນແຂ້ງຂາຂາດເຂົາຍັງເອົາ ເຂົາຢາກໂອມໄປ ເຂົາວ່າເນື້ອຄູ່ຫາ. ເຮັດກິນຫຍັງຊະມື້ນີ້? ກົບ ເຮັດກິນກົບ. ກົບເຮັດແນວໃດກິນ? ຕົ້ມເປັນໂຕບໍ່? ບໍ່ ຜັກຂົ້ວເອົາ. ຜັກຂົ້ວ. ເອົາ ແລ້ວຂົ້ວແລ້ວລະບັດຫາ? ປາດ ໄປຂົ້ວດ້ວຍຊິເບິ່ງນີ້. ອ້າວ ຂົ້ວໄດ້ ເອົາໄວ້ຫັ້ນແລ້ວ. ເອົ້າ ໃສ່ນ້ຳຫຼາຍແລ້ວຫວາ? ກໍດຽວກໍຂົ້ວກໍໃສ່ນ້ຳໜ້ອຍດຽວຕິບິດ ບໍ່ແມ່ນຕິ? ໃສ່ນ້ຳໜ້ອຍດຽວກໍ ຂົ້ວແລ້ວ ແລ້ວບັດນີ້ໃສ່ນ້ຳ ແມ່ນບໍ່? ບັດນີ້ຊິແກງຕໍ່ບັດນີ້ເນາະ. ຂົ້ວແລ້ວກໍແກງ. ຕຳພິກກອກໆ ຍັງບໍ່ທັນໄປໃສ່. ຂົ້ວແລ້ວ. ນ້ຳສົ້ມເຊັມໃສ່ແລ້ວບໍ່? ໃສ່ແລ້ວ. ໃສ່ຫຍັງ? ສົ້ມຫຍັງ? ສົ້ມເຫຍາະ. ເຫຍາະໄປຈັ່ງ? ມະຂາມນັ້ນ. ໃບມັນຫຼືໝາກມັນ? ໝາກມັນ. ອີ ຄືບໍ່ໃສ່ໃບມັນ? ມັນເອົາບໍ່ໄດ້ ເຂົາບໍ່ມາ. ເອົາໃບມະຂາມມາໃສ່ມັນແຊບ. ຄືບໍ່ຜັກເຫັດອົວ? ເຈົ້າຜັກໄດ້ຢູ່ມືຫະ. ເຫັດອົວ ບໍ່ຢາກກິນ ມັນແຫ້ງ. ມັນແຫ້ງບໍ່? ແມວຂ້ອຍກໍບໍ່ໄດ້ກິນ ລູກຂ້ອຍນີ້ໃຊ່. ນະ ເຮົາຜັກ ເຮົາເຮັດອັນນັ້ນ ບັດຄາວມັນບໍ່ຄາວບໍ່ ກົບຍາມນີ້? ຈັ່ງວ່າລະ ໃສ່ຫົວຍັງໄຄ. ໃສ່ກໍຢາກຄາວແລ້ວ ກົບຍາມນີ້ນະ. ກົບກິນບໍ່ໄດ້ ບັດນີ້ກໍ ໃສ່ຂີງໃສ່ຂ່າ ໄປຈັກໄດ້ໃສ່ຄົບມັນເນາະ. ໃສ່ໃຫ້ແມວກິນ. ບໍ່ ບັດນອນໃນນີ້ຝົນບໍ່ໄດ້ຮົ່ວບໍ່? ບໍ່. ພໍຢູ່ບໍ່? ພໍຢູ່. ນອນໃນໃສເຈົ້ານອນຫະ? ນອນນີ້. ປິ່ນຫົວໄປໃສນະຫະ? ພຸ້ນແຫຼະ. ປິ່ນຫົວໄປຕາເວັນຕົກ. ເຕັງໄປພຸ້ນ. ມັນຍັງເຕັງໃນຄຸນີ້? ໄກ່. ໄກ່ ໄກ່ນ້ອຍ ໄກ່ເຕັງ. ຂັງມັນເຮັດຫຍັງ? ອີ ມັນດື້ ເຮົາເຮັດຫຍັງມັນເຮັດນຳ. ເອີຍ ດື້ກໍຍັງມັນຈະໄດ້ບໍ່ ປ່ອຍມັນເດີ ໃຫ້ມັນ ປ່ອຍຕົວນີ້ ມັນຕົກຕະລາງ ໃຜຊິເອົາໃຫ້ບໍ່? ເຄີ ມັນຈະຕົກມັນກໍຮູ້ຄືກັນ ມັນຊິຕົກເຮັດຫຍັງ? ຫຽວ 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 ມັນໄປ. ວ່າ ມັນບໍ່ຕົກດອກ ໄກ່ເອົາມາແຕ່ໃສ? ຕົວດຽວນີ້. ມັນມາແຕ່ໃສ? ມັນບໍ່ຕົກດອກ ມັນຮູ້ຄືກັນ ມັນກໍຢ້ານຕົກຄືກັນ. ຫາ ມັນຮູ້ຈັກເຈົ້າຂອງເນາະ ລ້ຽງໄກ່ຕົວໜຶ່ງ. ເອົາມາແຕ່ໃສໄກ່ນ້ອຍນີ້ຫະ? ໄກ່ນ້ອຍກໍແມ່ມັນຫັ້ນຕາຍຫ່າໝົດ ແລ້ວຟັກໄຂ່ມັນນີ້ ມັນອອກ ໃສ່ແຜ່ແລ້ວມັນອອກນີ້. ໄຂ່ຈັກລູກ? ໄຂ່ມັນຈັກໜ່ວຍ? ໄຂ່ມັນ ໄກ່ອື່ນຫັ້ນອອກໝົດ ພໍແຕ່ມັນຜູ້ດຽວບໍ່. ແລ້ວໄປໃສຊຸມນັ້ນນະ? ອີ ໝົດ ມັນຕາຍໝົດ. ເອົ້າ ໄກ່ນ້ອຍກໍຕາຍ? ຕົວດຽວນີ້ບໍ່ຕາຍຊະ? ອັນນີ້ຟັກເອົາບໍ່ໄດ້ລົງຕະລາງ. ນ້ອຍກໍຕາຍເນາະ. ໄກ່ຫຍາບໆ ຊິມາຄ້າງພໍໂຕ. ບໍ່ ແລ້ວເຂົ້າເຈົ້າໜຶ້ງກິນເອງ ຫຼືວ່າເຂົາໜຶ້ງໃຫ້ກິນ? ພຸ້ນ ຢູ່ພຸ້ນໜຶ້ງ. ເຂົາໜຶ້ງມາຫາສົ່ງໃຫ້ເນາະ. ນ້ອງເນາະ ມາສົ່ງໃຫ້ກິນ. ນ້ອງສາວ. ອັນນ້ອງຊາຍກໍພຸ້ນລະ ໜຶ້ງຢູ່ພຸ້ນ. ມັນລະຢູ່. ຢູ່ໃສບໍ່? ດຽວນີ້ນະ ໝາກຫົກມັນຢູ່ໃສຄຸມື້ນະ? ໄຖນາລະ. ໄຖນາເຮົາເອງນີ້. ມັນຫວ່ານເຂົ້າ. ບັດເບື່ອແລ້ວກໍບັດຢູ່ ແລ້ວບັດຊິໄປທາງໃດໄດ້. ຄົນເຮົາ ເນາະ ຟັງເວົ້ານະ ຢູ່ຜູ້ດຽວກໍຄິດຢາກມີຄູ່ ມີ ຂະໜາດນົກໜູຍັງມີຄູ່ເນາະ ເວົ້າງ່າຍໆເນາະ. ຄົນເຮົາກໍຢາກມີຄູ່ ພໍໄດ້ປາກໄດ້ເວົ້າເນາະ. ມັນວ່າຊິໄດ້ຢາກເຮັດຫຍັງເນາະ ພໍໄດ້ມີໝູ່ຄູ່ເວົ້າເນາະ. ລາບລະວະ ເຮັດຢູ່ເຮັດກິນ ມັນກໍຢູ່ໄປຕາມພາສາມັນແຫຼະ. ມັນກໍຢູ່ເພງມັນນຳມັນແຫຼະ. ມັນກໍຢູ່ຊິເອົາວະ. ໃຜ? ເປາະຫາ ມາເຫັນໜ້າໃຫ້ ດຸເດ້. ເອົາດຸນະ ມັນຊິເອົາບໍ່? ບໍ່ ລອງຄັນມັນເອົາ ຊິເອົາບໍ່? ຄັນລາວເອົາຫັ້ນນະ ຊິຖາມເບິ່ງ. ບາງທີຄົນເຮົາບໍ່ມີບ່ອນໄປ ບາງທີວ່າລາວຄິດຢາກເອົາກໍໄດ້ເຮັດຢູ່ເຮັດກິນ ລ້ຽງງົວລ້ຽງຄວາຍໃຫ້ກໍຍັງດີເດ້. ສົມມຸດກ່ອນຫັ້ນນະ. ເວລາເວົ້າ ບໍ່ ສົມມຸດຄັນວ່າລາວກໍບໍ່ມີບ່ອນໄປ ລາວຄິດຢາກມາຢູ່ນຳຫັ້ນນະ ເຈົ້າຊິຮັບໄດ້ຢູ່ບໍ່ຊ່ຳນັ້ນ? ຮັບບໍ່ໄດ້ ລາວໜຸ່ມເວີຍ. ເອົ້າ ໜຸ່ມນັ້ນ ຕະກີ້ກໍເປັນຜູ້ບ່າວຜູ້ສາວກັນ ບໍ່ແມ່ນຕິ? ບໍ່ ບໍ່ແມ່ນ. ບໍ່ແມ່ນບໍ່? ຕະກີ້ໃຜຈະ? ທາງອັນນີ້ເມຍວ່າພຸ້ນ. ປະທະວາເນາະ ແມ່ນແລ້ວເນາະ ລືມເນາະ. ເອົ້າ ປະທະວາລາວກໍເປັນກະໝາຍເລີຍຈ້ະ. ວ່າລາວມີເຂີຍມີໃຜ. ເອົ້າ ຊິກ່ຽວຫຍັງ? ເຂົາເວົ້າວ່າຜູ້ບ່າວຊິຢາ ບໍ່ກ່ຽວໄດ໋ ມີເຂີຍມີໃຜເນາະ ຄົນເຮົາ. ບາງທີເນື້ອຄູ່ມັນຜູ້ບ່າວແຕ່ເກົ່າເດ້ ຜູ້ບ່າວເກົ່າແຕ່ກີ້ ລາວກໍຢູ່ ລາວເຮັດຕິບເຂົ້າ ຕິບເຂົ້າຂາຍ ໄປລ້ຽງງົວລ້ຽງຄວາຍ ເຈົ້າຢູ່ເຮືອນກໍດີລະ ຫາຢູ່ຫາກິນ ເຮັດຢູ່ເຮັດກິນບໍ່ໄດ້ຕິ? ໄດ້ຢູ່ຫວາຊ່ຳນັ້ນ? ໂອ້ ເອົາບໍ່ໄດ້ດອກ. ບໍ່? ຢ່າ. ເຈົ້າເອົາບໍ່ໄດ້ ຫຼືລາວເອົາບໍ່ໄດ້? ຂ້ອຍນີ້ເອົາບໍ່ໄດ້. ເປັນໃດເຈົ້າເອົາລາວບໍ່ໄດ້? ເອົາບໍ່ໄດ້ ຂ້ອຍເອົາບໍ່ໄດ້. ລາວຕິລາວເປັນຈັ່ງໃດ? ຕິລາວບໍ່ເຮັດ. ບໍ່ເຮັດຫຍັງ? ບໍ່ລ້ຽງງົວຄວາຍ. ລາວດຸເດ້. ບໍ່ ກູເຫັນແລ້ວ ກູຍັງຈະຖຽງ ກູບໍ່ຢາກ. ເວົ້າໄປແລ້ວ. ງົວນ້ອຍ ງົວດຳອັນນັ້ນ ພໍລາວມາໃຫ້ແມ່ແຂກ. ວ່າ ຄັນຜູ້ອື່ນນັ້ນເອົາເນາະ. ຜູ້ອື່ນນັ້ນເອົາ. ເອີ ເພາະວ່າລາວບໍ່ເຮັດຫຍັງຕິ ເຮັດແຕ່ຕິບເຂົ້າກໍດີແຫຼະ. ໂອ້ ຄວາຍໃຜໄປເບິ່ງໃຫ້? ຈ້າງເຂົາລ້ຽງເອີຍ. ຈ້າງໃຫ້ໃຜລ້ຽງ? ດຽວນີ້ຂ້ອຍຢາກຈ້າງ ບໍ່ເຫັນມີຄົນລ້ຽງ. ເອົ້າ ເຈົ້າບໍ່ຈ້າງ ອຶດບໍ່ຄົນລ້ຽງ? ເຈົ້າຊິຈ້າງເຂົາຫຼາຍປານໃດ? ໃຜຢາກລ້ຽງເຈົ້າ ເຈົ້າວ່າ ເຈົ້າບອກ. ແລ້ວເຂົ້າແລ້ວນ້ຳພຸ້ນໃດ໋ ຈະໃຫ້ລ້ານໜຶ່ງບໍ່? ເຂົາຊິລ້ຽງວ່າລ້ານໜຶ່ງ? ຈັ່ງວ່ານີ້ແຫຼະ ຖາມກ່ອນກ່ອນ. ໃຜຈະເວົ້ານີ້? ບໍ່ ເອົາໄປເບິ່ງດູໝໍ້ເຈົ້າຫາ ສຸກແລ້ວບໍ່? ເດືອດແລ້ວບໍ່? ວ່າເປັນຈັ່ງໃດ ເປັນຈັ່ງໃດ ຜົວເກົ່າກໍບໍ່ໄດ້ໂທມາບໍ່? ບໍ່. ບໍ່ໄດ້ໂທທັກທາຍນະບໍ່? ເວົ້າເພິ່ນຫຍັງ? ຜົວເກົ່າຫັ້ນເວົ້າ. ຜົວເກົ່າເວົ້າຈັ່ງໃດ? ຂ້ອຍເມືອ. ຟັງກ່ອນ ຟັງກ່ອນ.